ສະບາຍດີ ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳພາບັນດາທ່ານເຂົ້າສູ່ລາຍການຊົ່ວໂມງສຸຂະພາບ. ໃນມື້ນີ້ຂ້າພະເຈົ້າ ທີລະນັນ ສຸນດາລາ ພ້ອມດ້ວຍທີມງານ ຖືວ່າໄດ້ມີໂອກາດມາຢູ່ທີ່ ຮ້ອງວ່າຫ້ອງວິໄຈຂອງມະຫາວິທະຍາໄລຊຽງໃໝ່ ຢູ່ທີ່ປະເທດໄທ ທ່ານຜູ້ຊົມ. ແລະ ຕອນນີ້ທ່ານພ້ອມແລ້ວຫຼືຍັງ ທີ່ຈະນຳພາບັນດາທ່ານເຂົ້າໄປສູ່ຫ້ອງແລັບ ຫຼືວ່າຫ້ອງວິໄຈກັບສາດສະດາຈານ ດຣ. ປັດຍາ ຄົງທະວີເລີດ. ສະບາຍດີອາຈານ. ສະບາຍດີ ສະບາຍດີ. ໂດຍ ກະ ດຣ. ຄຳພັນ ແກ້ວຂະເໝືອນ ແນະນຳທ່ານຜູ້ຊົມໜ້ອຍໜຶ່ງ. ສະບາຍດີ ສະບາຍດີ. ເຈົ້າ. ເຈົ້າ ສະພັນ ຄຳພັນເອງກະຮູ້ສຶກເປັນກຽດ ແລະກະດີໃຈ ເຈົ້າ ທີ່ໄດ້ມາເຫັນຕົວຈິງຂອງອາຈານປັນຍາ ໄດ້ຍິນ ເຈົ້າ ໄດ້ຍິນແຕ່ຊື່ສຽງເນາະ. ຫ້ອງແລັບນີ້ກໍຊື່ Thailand Excellence Center ເຈົ້າ for Tissue Engineering and Stem Cell ກໍແປວ່າ ໜ່ວຍວິໄຈທີ່ມີຄວາມເປັນເລີດທາງດ້ານວິສະວະກຳເນື້ອເຍື່ອ ແລະກະເຊວຕົ້ນກຳເນີດ. ເຈົ້າ. ສູນວິໄຈ. ອໍ ສູນວິໄຈ ວິສະວະກຳເນື້ອເຍື່ອນັ້ນເອງ ກໍຈະເຮັດການວິໄຈຢູ່ພາຍໃຕ້ພາກວິຊາຊີວະເຄມີ. ເຈົ້າ. ຄະນະແພດສາດ ມະຫາວິທະຍາໄລຊຽງໃໝ່ ກໍຢູ່ທີ່ໃກ້ໆກັບປະເທດລາວນີ້ເອງ ແລະກໍຢູ່ທີ່ຊຽງໃໝ່. ເຈົ້າ. ຂໍອະນຸຍາດເຊີນເຂົ້າໄປເບິ່ງໃນຫ້ອງແລັບ ວ່າຫ້ອງແລັບນີ້ເປັນແນວໃດແດ່. ອັນນີ້ກໍຈະເປັນຫ້ອງແລັບທີ່ພວກເຮົາເຮັດແລັບທຸກຢ່າງທີ່ກ່ຽວຂ້ອງກັບເຊຊາມິນ ເຮັດໃນລະດັບໂມເລກຸນເລີຍ. ເຈົ້າ. ຄືໝາຍຄວາມວ່າເປັນລະດັບທີ່ເລີດທີ່ສຸດເລີຍ. ເຈົ້າ. ແລະຄົນທີ່ເຮັດວິໄຈກໍຈະເປັນນັກວິໄຈ ຈະເປັນນັກວິທະຍາສາດ ສຶກສາລະດັບປະລິນຍາໂທ ປະລິນຍາເອກ. ຂໍອະນຸຍາດພາໄປເບິ່ງເຄື່ອງມືທາງນີ້ໜ້ອຍໜຶ່ງ. ນີ້ກໍເປັນເຄື່ອງທີ່ຖ່າຍຮູບ. ເວລາເຮົາຈະຖ່າຍຮູບການວິເຄາະ ເວລາເຮົາຈະເຮັດໃນລະດັບໂມເລກຸນ ເພື່ອທີ່ຈະໃຫ້ໄດ້ຄຳຕອບວ່າ ເຊຊາມິນມັນມີຄຸນສົມບັດໄປປ່ຽນແປງສານພັນທຸກຳ ຫຼືໄປເຮັດແນວໃດກັບເຊວມັນແດ່. ເຮົາກໍຈະມີເຄື່ອງມືທີ່ ເວົ້າງ່າຍໆວ່າທີ່ດີທີ່ສຸດເລີຍໃນຕອນນີ້. ກໍຈະມີເຄື່ອງມືທີ່ເຫັນໄດ້ວ່າ ອັນນີ້ຈະເປັນທີ່ສຳລັບດູດສານຈຳນວນໜ້ອຍຫຼາຍ ກໍຕ້ອງໃຊ້ເຄື່ອງພິເສດ. ເຄື່ອງນ້ອຍຂະໜາດນີ້ເປັນເຄື່ອງວັດປະລິມານຂອງ DNA ປະລິມານນ້ອຍຫຼາຍເບິ່ງບໍ່ເຫັນ. ເຈົ້າ. ເຮົາສະກັດເອົາເຊວມາແລ້ວ ເຮົາກໍສະກັດເອົາ DNA ສານພັນທຸກຳອອກມາ ມາວັດປະລິມານ. ເຮົາຈະຕ້ອງໄປໃສ່ເຄື່ອງເຮົາ ຕ້ອງວ່າມັນມີຫຼາຍຫຼືໜ້ອຍ. ຖ້າມີຫຼາຍກໍເອົາໄປເຮັດໄດ້ ຖ້າມີໜ້ອຍເຮົາກໍຕ້ອງເພີ່ມປະລິມານ. ເຈົ້າ. ມັນຈະຖືກຄວບຄຸມດ້ວຍຄອມພິວເຕີ. ຢູ່ໃນຫ້ອງວິໄຈນີ້ຈຳເປັນບໍ່ວ່າຕ້ອງໃຊ້ອຸນຫະພູມທີ່ຕ່ຳ ຈຳເປັນບໍ່? ຕ້ອງຈຳເປັນ ແລ້ວກໍຕ້ອງມີອຸນຫະພູມຢ່າງໜ້ອຍປະມານ ເຈົ້າ ຢູ່ທີ່ 20 ຫາ 25 ອົງສາ. ອໍ. ແຕ່ໃນເວລາເຮົາຈະເກັບສານອີ່ຫຍັງຕ່າງໆ ກໍຕ້ອງຕິດລົບ. ອັນນີ້ກໍເປັນເຄື່ອງວິທະຍາສາດ ເຄື່ອງມືແຍກສານ. ປັດຈຸບັນເຮົາກຳລັງຈະໄດ້ອີກຊຸດໜຶ່ງ ຊຸດແຍກສານທີ່ມີມູນຄ່າ 5 ລ້ານບາດ. ໂອ້. ໂອ້. ກໍຈະມາແທນຊຸດນີ້. ເຮົາມາເບິ່ງທາງນີ້ຕື່ມອີກເນາະ ເພາະວ່າທາງນີ້ນີ້ອາດຈະເຫັນພາບຂອງຄົນທີ່ກຳລັງລ້ຽງເຊວຢູ່. ລາວກໍຈະເປັນນັກສຶກສາປະລິນຍາເອກ ຈະແຍກຈຸລັງຈາກກະດູກອ່ອນ. ກະດູກອ່ອນ. ກະດູກອ່ອນ ກະດູກອ່ອນ. ກໍຈະແຍກຈຸລັງຈາກກະດູກອ່ອນ ແລ້ວກໍມາປ່ຽນແປງວ່າຈະເຮັດໃຫ້ມັນດີຂຶ້ນໄດ້ແນວໃດ. ສຶກສາເບິ່ງວ່າມີຄວາມເປັນໄປໄດ້ແນວໃດ. ກໍມີກ້ອງຈຸລະທັດ ແລະກໍມີຕູ້ອົບ ຕູ້ລ້ຽງເຊວ. ລາວກໍຈະລ້າງເຊວ ປ່ຽນມີເດຍ ປ່ຽນອາຫານລ້ຽງເຊວ. ເຈົ້າ. ແລະຫ້ອງນີ້ທັງໝົດກໍຈະມີຕູ້ປອດເຊື້ອ ມີເຄື່ອງແຍກ ມີກ້ອງຈຸລະທັດ ແລະກໍມີຕູ້ອົບ. ຫ້ອງນີ້ລວມທັງໝົດຢູ່ 1 ລ້ານບາດ. ຫ້ອງນ້ອຍໆນີ້. ຫ້ອງນ້ອຍໆນີ້ແຫຼະ. ມີບ່ອນຄວບຄຸມ ມີປ້ອງກັນໄພ ຈະເຂົ້າໄປຕ້ອງປົດເກີບກ່ອນ. ຍັງມີອີກເຄື່ອງໜຶ່ງ ເຄື່ອງນີ້ລາຄາຢູ່ 8 ລ້ານບາດ. ເຄື່ອງນີ້ສຳລັບແຍກເຊວເປັນໜຶ່ງເຊວເລີຍ. ໜຶ່ງເຊວຄືແຍກອອກເປັນອັນເປັນອັນ. ຫຼາຍເຊວມາແຍກອອກມາເປັນອັນເປັນອັນ ອັນເປັນອັນ ແລ້ວກໍບອກຊະນິດໄດ້ນຳອີກ. ແຍກຊະນິດໄດ້ວ່າ ຊະນິດທີໜຶ່ງ ຊະນິດທີສອງ ຊະນິດທີສາມ. ເຊວຫຍັງ ເຊວຫຍັງ ເຊວຫຍັງ. ເຊວຫຍັງ ເຊວແນວໃດ. ເຊວດີ ເຊວບໍ່ດີ. ແລະເຊວດີ ເຊວບໍ່ດີ ເຊວຈຳເປັນ ເຊວບໍ່ຈຳເປັນ ເຊວສະເຕັມເຊວ ເຊວມະເຮັງ ຫຼືເຊວປົກກະຕິ. ກໍສະແດງໃຫ້ເຫັນເຖິງຄວາມໝັ້ນໃຈວ່າ ຜະລິດຕະພັນຂອງພວກເຮົານຳເຂົ້າໄປໃນປະເທດລາວນີ້ ມີຄວາມເປັນວິທະຍາສາດ. ເຈົ້າ. ບໍ່ແມ່ນເອົາອີ່ຫຍັງມາໃສ່ກະປ໋ອງ ແລ້ວກໍໃສ່ແຄບຊູນ ຫຼືບໍ່ແມ່ນວ່າເອົາຫຍັງມາຕົ້ມໆ ແລ້ວກໍຍັດໃສ່. ຂອງ Long Live International ລາວ ຂອງ ເອັມມູຣາ ຈະເປັນແຄບຊູນທີ່ຜ່ານການສຶກສາວິໄຈມາໝົດແລ້ວວ່າ ຕັ້ງແຕ່ລະດັບເຖິງສານພັນທຸກຳ ຫຼື ຢີນ DNA ແລະ ອັນນີ້ກໍເປັນເຄື່ອງທີ່ແຍກ.